ຮຽນຢູ່ບ້ານພຸ້ນແຫຼະ. ແລະເກີດເລື່ອງຫຍັງ ຈັ່ງວ່າບໍ່ຮອງຮັບເອົານ້ອງອາເບີຍແລ້ວໃນຕອນນີ້ນະ? ໂດຍ. ຂ້ອຍກໍຢາກຮູ້ຂະໜາດຕອນ ນີ້ ອັນນັ້ນແຫຼະ ເພາະວ່າ ພໍ່ລຸງກໍບໍ່ຈັກແນວຊິວ່າ. ຄັນສົມມຸດວ່ານ້ອງອາເບີຍນີ້ເປັນຄົນຜິດອີ່ຫຼີນີ້ ຂ້ອຍກໍບໍ່ໄດ້ພ້ອມນ້ອງອາເບີຍໄດ໋ ດຽວນີ້. ໂດຍ. ແລະກໍບໍ່ໄດ້ພ້ອມທາງໃດ ເພາະວ່າຂ້ອຍທີ່ຖ່າຍລົງໄປນີ້ກໍເພື່ອໃຫ້ FC ເບິ່ງ ແລະກໍພິຈາລະນາວ່າໂຕໃດຕົວະ ໂຕໃດບໍ່ຕົວະ ເບິ່ງນຳກັນ ໂດຍ. ຫັ້ນນະ. ອີກຢ່າງທາງນັ້ນກໍອາດຊິມີເຫດຜົນຂອງເພິ່ນກໍເປັນໄປໄດ້. ໂດຍ. ເພາະວ່າເຮົາບໍ່ທັນໄດ້ເມືອຟັງເນາະລຸງ. ໂດຍ ແມ່ນຖືກ ຫັ້ນນະ. ຂ້ອຍລະຢາກປຶກສາກັບເຈົ້າຢູ່ເລື່ອງນີ້ຫະ. ໃຫ້ລຸງທາງນີ້ເຊັນກໍເປັນໄປບໍ່ໄດ້. ແມ່ນ ຄັນສົມມຸດວ່າຊິໜີມາຫຼົບຊ່ອນໆ ມາຢູ່ພີ້ຕະຫຼອດເນາະ ມັນກໍຄືຊິເປັນໄປບໍ່ໄດ້ໃດ໋. ໄປບໍ່ໄດ້ເລີຍ. ເພາະວ່ານ້ອງອາເບີຍກໍມີຄອບຄົວເປັນຂອງຕົວເອງແລ້ວຫັ້ນນະ ຊິມາຢູ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຕອນນີ້ກໍນັ່ງຢູ່ກັບລຸງ. ສະບາຍດີເດີ FC ສະບາຍດີເດີລຸງເດີ. ໂດຍ. ເອົາ ພີ່ນ້ອງເອີຍ ຕອນນີ້ກໍຮອດຈອດເຖິງ ນັ່ງປາກຢູ່ແຄມກັບທາງລຸງຂອງອາເບີຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ແລະເຮົາກໍຊິມາຖາມຄວາມຄິດເຫັນຂອງລຸງເພິ່ນວ່າ ເພິ່ນຊິຄິດເຫັນຈັ່ງໃດພີ່ນ້ອງເອີຍ ເລື່ອງນີ້ກໍໄດ້. ເພາະວ່າບ່າວບອດກໍໄດ້ຍິນຈາກປາກທາງນັ້ນເພິ່ນໂທມາບອກມື້ເຊົ້ານີ້ແຫຼະພີ່ນ້ອງເອີຍ. ບ່າວບອດກໍຖືວ່າໜັກຢູ່ພີ່ນ້ອງເອີຍ ເລື່ອງນີ້ກໍໄດ້ ຖືວ່າແບບ ຈັກຊິແກ້ໄຂຈັ່ງໃດຫັ້ນນະ ເຮົາກໍເລີຍມາປຶກສາກັບລຸງກ່ອນເນາະລຸງເນາະ. ໂດຍ. ລຸງກໍຍັງບໍ່ຮູ້ວ່າເປັນເລື່ອງຫຍັງເລີຍນີ້ເນາະ. ຍັງບໍ່ຮູ້ຫຍັງເລີຍ. ກໍຄືເລື່ອງນ້ອງອາເບີຍນີ້ລະລຸງເອີຍ. ໂດຍ. ເພາະວ່າເຈົ້າ ເວົ້າງ່າຍໆ ເຈົ້ານະເປັນລຸງນ້ອງອາເບີຍເນາະ. ໂດຍ. ລະທາງອັນ ເວົ້າງ່າຍໆຊະ ທາງບ້ານນ້ອງອາເບີຍຢູ່ຕອນນີ້ນະ ເພິ່ນໂທມາບອກວ່າ ທາງນັ້ນນະ ບໍ່ຮອງຮັບເອົານ້ອງອາເບີຍແລ້ວ. ແມ່ນຢູ່ວ່າເປັນດິນນ້ອງອາເບີຍ ເຮືອນນ້ອງອາເບີຍ ແຕ່ວ່າບ້ານເມືອງເພິ່ນນີ້ບໍ່ຮອງຮັບເອົານ້ອງອາເບີຍ. ຖ້າຊິກັບໄປຢູ່ກໍຕ້ອງມີຜູ້ຫຼັກຜູ້ໃຫຍ່ໄປເຊັນໃຫ້ວ່າເປັນຜູ້ປົກຄອງຂອງນ້ອງອາເບີຍ ຈັ່ງຊິຢູ່ໄດ້. ເພິ່ນວ່າກໍແມ່ນຢູ່ວ່າເຮືອນນ້ອງອາເບີຍນະ ເພິ່ນເວົ້າແນວນີ້ ແຕ່ວ່າຕ້ອງໃຫ້ມີຜູ້ປົກຄອງມາຢູ່ ແລ້ວກໍຮັບຜິດຊອບຊີວິດນ້ອງອາເບີຍ. ຖ້າເກີດວ່າໄປລັກເປັດລັກໄກ່ ຫຼືວ່າໄປເຮັດຜິດທີ່ມັນເຖິງຂັ້ນຮຸນແຮງ ຜູ້ນັ້ນຕ້ອງໄດ້ຮັບຜິດຊອບ. ຕອນນີ້ນະ ທາງບ້ານທາງນັ້ນນະ ບໍ່ມີຜູ້ຮອງຮັບເອົາແລ້ວນະ. ແລະເລື່ອງນີ້ນະ ຂ້ອຍຢາກເຂົ້າມາຖາມລຸງວ່າ ລຸງຊິຄິດເຫັນຈັ່ງໃດ? ສົມມຸດວ່າເມື່ອເວົ້າກັນນະ ເຈົ້າຊິເວົ້າວ່າຈັ່ງໃດເລື່ອງນີ້? ຢູ່ ມີມອບໃຫ້ເຈົ້າໜ້າທີ່ແຫຼະ ວ່າມັນຜິດພາດ ເລື່ອງຊິຮັບແນວນັ້ນແນວນີ້ກໍເປັນໄປບໍ່ໄດ້. ແມ່ນຢູ່ຫຼານ ແລ້ວເຈົ້າກໍຊິມອບໃຫ້ເປັນວ່າຕາມຜິດຕາມແມ່ນ. ໂດຍ. ຖ້ານ້ອງອາເບີຍຜິດ ເຈົ້າກໍປ່ອຍໃຫ້ຈັບ ໃຫ້ຈັບ ລໍເມືອຟັງຜົນຄວາມເປັນຈິງ. ໂດຍ ແບບນັ້ນແຫຼະ ເນາະ. ໂດຍ. ຂ້ອຍກໍຢາກຮູ້ຂໍ້ນັ້ນລະ ດຽວນີ້ນະ FC ຫຼາຍໆຄົນເພິ່ນວ່າຂ້ອຍນີ້ຊິຫາເລື່ອງຫາລາວ. ໂດຍ. ແທ້ຈິງມັນບໍ່ແມ່ນ ນ້ອງອາເບີຍນີ້ມາຢູ່ໃນເຂດບ່ອນເຮັດງານຂອງຂ້ອຍ. ໂດຍ. ແລ້ວຂ້ອຍລະຖ່າຍຖາມສາເຫດ ແລ້ວຈຶ່ງມານອນຢູ່ນີ້ຫັ້ນນະ ແລ້ວມັນລາມໄປຈົນຮອດບ່ອນຢູ່ບ່ອນເຊົາໄດ້ບາດນີ້ເນາະ. ໂດຍ. ຂ້ອຍກໍບໍ່ໄດ້ທັນວ່າຜູ້ນັ້ນຜິດຜູ້ນີ້ຜິດ. ດຽວນີ້ຂ້ອຍກໍຢາກຮູ້ວ່າຄວາມຈິງນະມັນເປັນຈັ່ງໃດ ເຖິງຂັ້ນຕ້ອງໜີມານອນຢູ່ພີ້. ໂດຍ. ແຕ່ວ່າຂ້ອຍຖາມນ້ອງອາເບີຍ ເພິ່ນກໍຍັງດື້ວ່າ ເຮົາເມືອຢູ່ໄດ້ຊິຜິດໃຜ ເຮົາຕ້ອງເມືອຟັງຈາກປາກນາຍບ້ານ ເພິ່ນວ່ານະ ນ້ອງອາເບີຍເວົ້າເມື່ອເຊົ້ານີ້. ຂ້ອຍກໍຢາກຮູ້ຢູ່ວ່ານ້ອງອາເບີຍນີ້ຜິດເລື່ອງໃດ ເພາະວ່າຂ້ອຍກໍບໍ່ຮູ້ຈັກນ້ອງອາເບີຍທີ່ແທ້ຈິງເດ້. ໂດຍ. ຂ້ອຍໄດ້ຍິນແຕ່ລາວເວົ້າ ເລື່ອງຂອງເລື່ອງນະ ຜິດແທ້ບໍ່ເຮົາກໍບໍ່ຮູ້ ຖືກແທ້ບໍ່ເຮົາກໍບໍ່ຮູ້. ໄປກາງເນາະ. ແມ່ນ ເຮົາຕ້ອງຢູ່ໃນກາງ ເຮົາຖ້າຟັງຜົນດຽວນີ້ຮະ. ເຮົາກໍຢາກລໍຟັງທາງບ້ານທາງນັ້ນວ່ານ້ອງອາເບີຍນີ້ຜິດຫຍັງ ຈັ່ງບໍ່ໃຫ້ຢູ່ໃນບ້ານ. ແຕ່ນ້ອງອາເບີຍພັດຢືນຢັນຄຳຕົວເອງວ່າຕົວເອງນີ້ບໍ່ຜິດ ຊິເມືອຢູ່ໃຫ້ໄດ້. ຈັກມື້ໜຶ່ງຂ້ອຍຕ້ອງ ຢາກຮູ້ຄວາມຈິງເລື່ອງນີ້ຕອນນີ້. ແຕ່ວ່າໃຫ້ເຈົ້າເມືອເຊັນຮອງຮັບເອົາ ສົມມຸດວ່າຖ້າມັນຜິດພາດ ເຈົ້າຊິເຊັນໃຫ້ຢູ່ບໍ່? ໂອ້ຍ ມອບທາງບ້ານ ມອບທາງບ້ານເຂົາແລ້ວຈັ່ງຖືກ ເຮົາພັດຢູ່ພີ້ເນາະ ຄັນເຮົາເມືອຢູ່ພຸ້ນຈັ່ງຖືກເນາະ. ຖືກ ຄັນຢູ່ພຸ້ນຖືກ ອັນນີ້ເຮົາຕ້ອງມອບໃຫ້ນ້ອງນຸ່ງຢູ່ບ້ານນີ້ແຫຼະ ເປັນແນວໃດ ເປັນແນວໃດ ລູກຫຼານເຈົ້າຊິວ່າກັນແນວໃດ ຖາມທາງພຸ້ນ. ແລ້ວແຕ່ເຂົາ ແລ້ວແຕ່ເຂົາ ຄັນເຂົາບໍ່ຮອງຮັບກໍແລ້ວແຕ່ເຂົາ ແລ້ວແຕ່ເຂົາແຫຼະ ເພາະວ່າແຕ່ເວລານັ້ນກໍມັນຂຶ້ນກັບເຂົາ ບໍ່ໄດ້ຂຶ້ນກັບລຸງຢູ່ພີ້. ໂດຍ ແຕ່ເກົ່ານະ ໃຜເປັນຜູ້ຮອງຮັບໃຫ້ນ້ອງອາເບີຍຢູ່ພຸ້ນຊະ? ຖາມນ້ອງອາເບີຍ ເພິ່ນວ່າລຸງຜູ້ທີ່ນ້ອງອາເບີຍຊື້ດິນ ລຸງຍາດກັນຊ່ຳໃດ? ຜູ້ຢູ່ພຸ້ນນະ ຢ້ານຢູ່ບ້ານພຸ້ນແຫຼະ. ລະເກີດເລື່ອງຫຍັງ ຈັ່ງວ່າບໍ່ຮອງຮັບເອົານ້ອງອາເບີຍແລ້ວໃນຕອນນີ້ນະ? ໂດຍ ຂ້ອຍກໍຢາກຮູ້ຂະໜາດຕອນ ນັ້ນ ນັ້ນແຫຼະ ເພາະວ່າ ພໍ່ລຸງກໍບໍ່ຈັກແນວຊິວ່າ. ຄັນສົມມຸດວ່ານ້ອງອາເບີຍນີ້ເປັນຄົນຜິດອີ່ຫຼີນີ້ ຂ້ອຍກໍບໍ່ໄດ້ພ້ອມນ້ອງອາເບີຍໄດ໋ ຕຽວນີ້. ໂດຍ ແລະກໍບໍ່ໄດ້ພ້ອມທາງໃດ ເພາະວ່າຂ້ອຍທີ່ຖ່າຍລົງໄປນີ້ກໍເພື່ອໃຫ້ FC ເບິ່ງ ແລະກໍພິຈາລະນາວ່າໂຕໃດຕົວະ ໂຕໃດບໍ່ຕົວະ ເບິ່ງນຳກັນ ໂດຍ ຫັ້ນນະ. ອີກຢ່າງທາງນັ້ນກໍອາດຊິມີເຫດຜົນຂອງເພິ່ນກໍເປັນໄປໄດ້. ໂດຍ ເພາະວ່າເຮົາບໍ່ທັນໄດ້ເມືອຟັງເນາະລຸງ. ໂດຍ ແມ່ນຖືກ ຫັ້ນນະ. ຂ້ອຍລະຢາກປຶກສາກັບເຈົ້າຢູ່ເລື່ອງນີ້ຫະ. ໃຫ້ລຸງທາງນີ້ເຊັນກໍເປັນໄປບໍ່ໄດ້. ແມ່ນ ຄັນສົມມຸດວ່າຊິໜີມາຫຼົບຊ່ອນໆ ມາຢູ່ພີ້ຕະຫຼອດເນາະ ມັນກໍຄືຊິເປັນໄປບໍ່ໄດ້ໃດ໋. ໄປບໍ່ໄດ້ເລີຍ ເພາະວ່ານ້ອງອາເບີຍກໍມີຄອບຄົວເປັນຂອງຕົວເອງແລ້ວຫັ້ນນະ ຊິມາຢູ່ນຳເຈົ້ານີ້ກໍຄືຊິເປັນໄປບໍ່ໄດ້ດອກ. ເຈົ້າກໍບໍ່ແມ່ນ ເວົ້າຂໍອະນຸຍາດນຳ ບໍ່ແມ່ນວ່າຊາດຄົນຮັ່ງຄົນມີເນາະ. ໂດຍ ພໍລ້ຽງຊີບຕົວເອງໄປມື້ໆ ເວົ້າງ່າຍໆຊະ. ໃຫຍ່ແລ້ວຕ້ອງຫາກິນດ້ວຍຕົນເອງເນາະ. ຖ້າເພິ່ນເກີດວ່າເພິ່ນບໍ່ຮອງຮັບເອົາອີ່ຫຼີເດ ຊິເຮັດຈັ່ງໃດລຸງ? ໃນຄວາມຄິດຂອງເຈົ້າຫັ້ນນະ ເຈົ້າມີຂໍ້ແກ້ທີ່ດີບໍ່? ມີແຕ່ແມ່ມັນແຫຼະ. ແມ່ນ້ອງອາເບີຍຢູ່ໃສລະຕອນນີ້? ຢູ່ຕາແຂກ ມັນຮູ້ຈັກເອງ. ເຈົ້າໄດ້ຕິດຕໍ່ກັບເພິ່ນຢູ່ບໍ່? ບໍ່ ຜູ້ນັ້ນກໍບໍ່ໄດ້ສົນໃຈວ່າອ້າຍມີກິນຫຼືບໍ່ມີກິນຢູ່ສະຫວັນ ກໍບໍ່ໄດ້ສົນໃຈນະ. ອໍ ກໍບໍ່ໄດ້ມາໃກ້ເລີຍນະ ແມ່ເຂົາເອົາໄປນີ້ ແຕ່ວ່າຖິ້ມຜົວແລ້ວກໍໄປເລີຍນະ. ເລື່ອງນີ້ນີ້ ຂ້ອຍຊິເວົ້າແບບນີ້ ຂ້ອຍນີ້ບໍ່ມີສິດກ່ຽວຂ້ອງຫຍັງ ເພາະວ່າຄຳເວົ້າທຸກຄຳ ແຕ່ລະຄຳອອກຄລິບໄປນີ້ ຂ້ອຍບໍ່ໄດ້ໂທດໃຫ້ຝັ່ງນັ້ນຝັ່ງນີ້ ມີແຕ່ນ້ອງອາເບີຍ. ໂດຍ ແລະຂ້ອຍຖ່າຍທຳລົງໄປນີ້ກໍປ່ອຍໃຫ້ໂອກາດນ້ອງນະໄດ້ອະທິບາຍ. ໂດຍ ແມ່ນລະວ່າລຸງ ໜັກເບົາກໍແມ່ນໃຫ້ນ້ອງເພິ່ນຮັບໄດ້. ໃຫ້ຜູ້ນັ້ນແຫຼະແກ້. ກໍວ່າຄວາມຜິດກັບຜູ້ນັ້ນ ມັນບໍ່ຜິດເຈົ້າປົບໄປຫຍັງ? ອັນຕາມທາງພຸ້ນເຂົາຕ້ອງຖາມແບບນັ້ນ ເຂົາຖາມແບບນັ້ນ. ຕາມການຈັດຕັ້ງເຂົາ ແລ້ວໃຫ້ຜູ້ນີ້ຫາຂໍ້ຄຳຕອບໃຫ້ເພິ່ນ ຄຳຕອບທີ່ດີ. ໂດຍ ຖ້າເຈົ້າມີ. ໂດຍ ຖ້າບໍ່ມີແລ້ວກໍ ກໍບໍ່ມີບັນຫາ ຕັ້ງມອບໃຫ້ທາງໜ້າທີ່ບ້ານເມືອງທັງນັ້ນເນາະ. ເພາະວ່າເລື່ອງນີ້ມັນບໍ່ແມ່ນວ່າເລື່ອງທຳມະດາ ມັນເລີ່ມເປັນເລື່ອງໃຫຍ່ແລ້ວເດ້. ເປັນເລື່ອງໃຫຍ່ ເນາະ. ໂດຍ ເຖິງຂັ້ນໜີອອກຈາກບ້ານຈາກເມືອງເປັນທິດເປັນສອງ ຈາກເຮືອນຈາກຊານຫັ້ນນະ. ຄັນເລື່ອງບໍ່ໃຫຍ່ນີ້ບໍ່ໜີໄດ້ຄົນເນາະ. ໂດຍ ແມ່ນລະວ່າລຸງ. ໂດຍ ໂດຍ ອັນນັ້ນຄືເຈົ້າມາເຕືອນມື້ນັ້ນກໍ ລຸງກໍຕົກສະເຫງົ້ຢູ່ ໃຜເຫັນວ່າ ໄປທາງຖາມກໍ ໃຜບະ ເກີດມາຫຼານແກຊິມາ ມາດ້ວຍຫຍັງນະ. ເຫັນເຂົາຢູ່ເຮືອນດີໆເນາະ ພໍ່ແພດ. ແມ່ນ ໂອ້ ວ່າ ຂ້ອຍກໍຕົກໃຈຄືກັນແລ້ວ ມາເຮັດຫຍັງເນາະ. ຫຼານເອົາລູກເອົາເມຍ ແລ້ວກໍມັນກໍຕັ້ງຕົນຕັ້ງໂຕ ເຮົາກໍດີໃຈນຳ. ແມ່ນ ເມື່ອພຸ້ນກໍມາຖາມສຳນອກສຳໂນຢູ່ໃສ. ເພາະວ່າຂ້ອຍຖ່າຍຄລິບແບບນີ້ລົງໄປນີ້ ມີ FC ຕິຕຽນຂ້ອຍຫຼາຍໄດ໋ວ່າ ມີເລື່ອງແລ້ວເຂົ້າໄປຫຍຸ້ງ. ຖ້າເກີດວ່າເລື່ອງມັນເປັນແບບນີ້ແລ້ວ ຂ້ອຍຊິຂໍຈົບໃນຄລິບນີ້ ຂ້ອຍຊິບໍ່ຂໍຫຍຸ້ງກັບເລື່ອງນີ້ ຖ້າ FC ບໍ່ຕ້ອງການເດ້. ຂ້ອຍຊິມອບໜ້າທີ່ນີ້ໃຫ້ເຈົ້າບໍລິຫານ ແລ້ວກະບໍ່ຫຍຸ້ງກ່ຽວອີກນະ ເປັນຕາຍຮ້າຍດີແນວໃດກໍປ່ອຍໃຫ້ເຈົ້າ ຖ້າເກີດວ່າເພິ່ນຕ້ອງການແບບນັ້ນນະ. ໂດຍ ໂດຍ. ເພາະວ່າເຮົາກະ ຖ້າເກີດເລື່ອງຫຍັງມາ ເຮົາກະຮັບຜິດຊອບບໍ່ໄດ້ຢູ່ແລ້ວ ເພາະວ່າມັນບໍ່ແມ່ນເລື່ອງຂອງເຮົາຢູ່ແລ້ວຫັ້ນນະ. ໂດຍ. ແຕ່ວ່າທາງເຮົາທີ່ຖ່າຍລົງໄປກະເປັນຫຍັງຈັ່ງຖ່າຍມາບ່ອນເຮົາທຳງານລະ ຢາກໃຫ້ນ້ອງນະມີຄຳອະທິບາຍທີ່ດີອອກໄປ ແຕ່ວ່ານ້ອງໄດ້ອະທິບາຍ ໄດ້ເວົ້າອອກໄປແບບນັ້ນ ໂດຍ ກໍແລ້ວແຕ່ນ້ອງເພິ່ນ ເຮົາບໍ່ໄດ້ບັງຄັບຈັກຄຳເດ້ວ່າໃຫ້ນ້ອງເວົ້າຈັ່ງຊັ້ນຈັ່ງຊີ້ເນາະ ພໍ່ລູກແຝດ. ແມ່ນ. ໄດ້ ໂດຍ ຄັນສົມມຸດວ່າພວກນັ້ນແຫຼະເອົາຄລິບລົງແບບນັ້ນແບບນີ້ ສົມມຸດມີ FC ວ່າຈັ່ງຊັ້ນ ຫຼືວ່າ FC ບໍ່ຕ້ອງການໃຫ້ເຮົາຫຍຸ້ງເລື່ອງຂອງຊາວບ້ານຜູ້ອື່ນ ເຮົາກໍຊິຈົບຄລິບ. ຈົບຄລິບ. ຈົບໃນຄລິບນີ້. ແລະມີແຕ່ວ່າໃຫ້ທາງຜູ້ເພິ່ນເປັນສະພານບຸນຫັ້ນແຫຼະ ເລື່ອງຊື້ດິນຊື້ດອນຫັ້ນນະ. ໂດຍ ໂດຍ ກໍເຂົ້າໄປອັນນີ້ ເນາະ. ແມ່ນ. ເພາະວ່າເຮົາ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຊ່ອຍອາເບີຍຫັ້ນແຫຼະ. ໂດຍ ເຮົາບໍ່ໄດ້ກ່ຽວຂ້ອງຢູ່ແລ້ວເດ້. ແມ່ນ. ຜູ້ລຸງກໍຄືກັນຫັ້ນແຫຼະ. ບໍ່ຄືໄດ໋ ເຈົ້າເປັນລຸງເນາະ. ເປັນລຸງ ເປັນຍາດ ແຕ່ວ່າບາງເທື່ອຖ້າເພິ່ນ ເຈົ້າຕ້ອງ ເວົ້າງ່າຍໆ ເຈົ້າຕັດສິນໃຈຂອງເຈົ້າເອງຫັ້ນນະ ໂຕນີ້ນະ ເຮົາຊິບໍ່ຂໍແນະນຳ ເພາະວ່າຍາດພີ່ນ້ອງກັນ. ເວົ້າງ່າຍໆຊະລຸງ ແລ້ວແຕ່ເຈົ້າ ແຕ່ວ່ານ້ອງອາເບີຍນີ້ເປັນຫຼານເຈົ້າ ຊິຜິດຫຼືຖືກກໍແລ້ວແຕ່ເຈົ້າ ແມ່ນ ຊິຕັດສິນ ແລ້ວແຕ່ເຈົ້າເຫັນຄວນ. ຂ້ອຍນະ ມັນເປັນຜູ້ອື່ນ ເວົ້າງ່າຍໆຊະ. ໂດຍ ໂດຍ. ຂ້ອຍນີ້ເປັນຜູ້ອື່ນໄດ໋ ຖືກແລ້ວ ເນາະ. ແມ່ນ. ຂ້ອຍກໍບໍ່ຈັກແນວຊິເຮັດນະ ແຕ່ວ່າດຽວນີ້ນະ ເປັນຫຍັງຈັ່ງບໍ່ເມືອເວົ້າຈັກເທື່ອ ລໍຜົນກ່ອນ ລໍຜູ້ໃຫຍ່ເພິ່ນຊິວ່າຈັ່ງໃດ ຜູ້ເພິ່ນເຮັດເຮືອນເຮັດຊານ ຊື້ດິນຊື້ດອນໃຫ້. ໂດຍ ເມືອນະ ຊິໄດ້ຢູ່ເຮືອນຫຼືບໍ່ໄດ້ຢູ່ ກໍໃຫ້ມັນຈົບໃນມື້ເມືອເວົ້ານັ້ນລະ ບໍ່ຕໍ່ສານຍືດຍາວ ບໍ່ຕໍ່ຄວາມນະ. ໂດຍ. ມັນຊິຜິດກັນໄປໜ້າ. ແມ່ນ. ພວກເຮົາກັບຢູທູບເອງ ຝ່າຍນັ້ນຝ່າຍນີ້ນີ້ ແຕ່ເຮົາບໍ່ໄດ້ຜິດກັນໄດ໋. ໂດຍ. ພຽງແຕ່ທ້າວຫາຄວາມຈິງກໍຄືຂ້ອຍເວົ້າແລ້ວວ່າ ທີ່ນ້ອງອາເບີຍໜີອອກມາ ບາງທີເລື່ອງເງິນ 15 ລ້ານ ກໍບາງທີຄົນເຮືອນໃກ້ແຖວນັ້ນໃສ່ຮ້າຍນ້ອງອາເບີຍກໍມີ ເຮົາກໍບໍ່ໄດ້ອອກຊື່ຜູ້ນັ້ນຜູ້ນີ້ເດ້ ນີ້ນະ ເວົ້າເພິ່ນ ຫຼາຍມຸມມອງ FC ຄິດຫັ້ນນະ. ໂດຍ ແບບໃນໜັງ ເວົ້າງ່າຍໆຊະເນາະ ພໍ່ລູກແຝດ. ໂດຍ. ອັນນີ້ກະເຮົາບໍ່ເຫັນກັບຕາວ່າຜູ້ນັ້ນເອົາ ຜູ້ນີ້ເອົາ ເຮົາໂທດບໍ່ໄດ້. ໂດຍ ຫັ້ນນະ ໄດ້ແຕ່ສົງໄສວ່າຜູ້ນັ້ນຜູ້ນີ້ ຫຼືຜູ້ນັ້ນຜູ້ນີ້ ຫຼືວ່າຄົນແຕ່ອື່ນມາເອົາກໍມີຫັ້ນນະ ບໍ່ແມ່ນວ່າເທົ່າແຕ່ຜູ້ໃກ້ເດ້. ໂດຍ ຢ່າງເຊັ່ນຄົນຢູ່ເຊໂນພີ້ ມາລັກຂອງຢູ່ພີ້ ຄົນເຮືອນໃກ້ຊິເດືອດຮ້ອນແລ້ວບາດນີ້. ໂດຍ ຫັ້ນນະເນາະ. ໂດຍ ແທ້ຈິງຄົນຢູ່ໄກໆໄປລັກເອົາກໍມີໄດ້ເລື່ອງນະ. ໂດຍ ເນາະ ພໍ່ລູກແຝດ. ແມ່ນ. ມັນກໍກາຣັນຕີບໍ່ໄດ້ວ່າຜູ້ໃກ້ເອົາ ຜູ້ໄກເອົາ ພີ່ນ້ອງເອີຍ ມັນ ບໍ່ມີຫຼັກຖານ ທຸກຢ່າງມັນຕ້ອງມີຫຼັກຖານ ຈັ່ງເອົາກັນຜິດກັນໄດ້. ໂດຍ ຢ່າງເຊັ່ນບ້ານເມືອງບໍ່ໃຫ້ຢູ່ເຮືອນນີ້ ຕ້ອງມີເຫດຜົນຂອງເພິ່ນລະເນາະ. ຂ້ອຍກໍຢາກເບິ່ງຢູ່ ເພາະວ່າເຮົາຟັງນ້ອງອາເບີຍເວົ້ານີ້ ເຮົາກໍຕ້ອງຟັງຫູໄວ້ຫູຢູ່ແລ້ວ ເຮົາບໍ່ເຊື່ອ 100% ຫັ້ນນະ. ເຮົາກໍຢາກຟັງຄຳຕອບທາງນັ້ນ ວ່າຊິອອກມາແນວໃດເນາະ. ໂດຍ ຂ້ອຍຖ່າຍຄລິບລົງໄປນີ້ ລຸງເຈົ້າເຊື່ອບໍ່? ມີ FC ຄິດແຕ່ວ່າເຮົານີ້ເຂົ້າຂ້າງນ້ອງອາເບີຍຈັ່ງຊັ້ນຈັ່ງຊີ້ ບໍ່ແມ່ນໄດ໋ເນາະ ພໍ່ລູກແຝດ. ໂດຍ ເຮົາຖ່າຍເປັນກາງ. ແນະນຳວ່າມາໃນນີ້ເນາະ ຖືກບ່ອນເຮັດວຽກຊ້ຳ ໄດ້ມາກໍໄດ້ຖ່າຍຄືເກົ່າແຫຼະ. ຫ້າມໃຫ້ເຮົາຖ່າຍ ສົມມຸດວ່າບໍ່ໃຫ້ເຮົາລົງຄລິບ ພັດມາກິນເຂົ້າ ເຮົາຊື້ມາບ່ອນເຮົາທຳງານ ເຮົາກໍຕ້ອງຖ່າຍໄປພຸ້ນ ຄົນມາແຕ່ໃສ ມາແຕ່ໃສ. ໂດຍ ເນາະ ຖືກແລ້ວ ມາພັດເປັນຜູ້ທີ່ອັນເຄີຍອອກອາກາດຢູ່ແລ້ວບາດນີ້ນະ ມັນກໍເລີຍເປັນເລື່ອງເປັນລາວ FC ລະເຂົ້າໃຈວ່າໄທເຮົານີ້ເນາະ ພໍ່ລູກແຝດ ວ່າງໃດມີເລື່ອງລະມົ້ນເຂົາ ເຮົາກໍຊິມົ້ນແນວໃດ ມີເຂົາມົ້ນມາເອງ. ແມ່ນ. ຫຼືພໍ່ແຝດຄິດວ່າແນວໃດ? ແມ່ນບໍ່ ບໍ່ ເຮົາບໍ່ໄດ້ແລ່ນ ເຮົາບໍ່ໄດ້ໄປຫາໃດ ເຮົາບໍ່ໄດ້ອັນນັ້ນໃດ ເພາະວ່າມາເຮົາກໍຕ້ອງຖາມ ເຖິງຊິບໍ່ແມ່ນອາເບີຍ ຄົນອື່ນມາເຮົາກໍຖາມຢູ່ແລ້ວນະ ເປັນຈັ່ງໃດເລື່ອງລາວທີ່ວ່າມາພັກເຊົານະ ຖາມໄປແບບນັ້ນຢູ່ແລ້ວ. ຖືກແລ້ວ ມີແຕ່ ວ່າຈາກນີ້ໄປແລ້ວເຮົາຊິປ່ອຍໃຫ້ເປັນໜ້າທີ່ຂອງລຸງຊະເນາະ. ຄັນວ່າ FC ຕ້ອງການບໍ່ໃຫ້ເຮົາຖາມ ເຮົາກໍຊິຖ່າຍໄປເລື່ອງອື່ນບາດນີ້ ບໍ່ຖາມກ່ຽວກັບເລື່ອງອາບອງອາເບີຍນີ້ເນາະ ພໍ່ລຸງແພດ. ໂດຍ. ເພາະວ່າເປັນຫຍັງ ຢ້ານມັນເດືອດຮ້ອນເຮົາຫັ້ນແຫຼະ ເຮົາຮັບຜິດຊອບບໍ່ໄຫວ ຄືເວົ້າຫັ້ນແຫຼະ. ຄັນວ່າ ຜູ້ທີ່ເຕືອນເພິ່ນເປັນຫ່ວງເຮົາເດ້ ບໍ່ວ່າເດ້ ກໍແມ່ນຫັ້ນແຫຼະ ເພິ່ນ ເຕືອນດ້ວຍຄວາມຫວັງດີເດ້. ຜູ້ເປັນຫ່ວງ ຜູ້ບໍ່ເປັນຫ່ວງຫັ້ນແຫຼະ ຜູ້ດ່ານຳກໍມີແລ້ວ ເພາະວ່າຄົນມັນມີຄົນຮັກຄົນແພງ. ແມ່ນ. ມັນຫຼາຍມຸມມອງພີ່ນ້ອງເອີຍ ຫຼາຍຄົນຄິດ ເພາະວ່າເພື່ອຊິເອົາຄົນບົນໂລກມາຄິດຂໍ້ດຽວເນາະ ຄົນນະຄິດຄືກັນໃນຂໍ້ດຽວເນາະ ຄືຂ້ອຍຖາມພໍ່ລູກແພດວານນີ້ແຫຼະເນາະ ຂ້ອຍຊິຖາມໃຫ້ FC ເບິ່ງອີກແລ້ວນີ້ເນາະ ຫຼືຖາມລຸງແລ້ວບໍ່? ຖາມລຸງເນາະ. ລຸງ ຄົນນີ້ເຈົ້າວ່າມັກຄືກັນບໍ່? ຖາມລຸງເບິ່ງ ຮະ ມັກຄືກັນຢູ່ບໍ່ຄົນນະ? ຂ້ອຍນີ້ຄິດວ່າຄົນນີ້ມັກຄືກັນຢູ່. ມັກຄືກັນແຫຼະ. ເຈົ້າຕອບຕາມຄວາມເຈົ້າຕ້ອງການເດີ ຂ້ອຍຊິຖາມເດີ. ໂດຍ. ຫູເຈົ້ານີ້ຢາກຟັງແນວມ່ວນຫຼືແນວຮ້າຍ? ໂອ້ ຢາກຟັງແນວມ່ວນແຫຼະ. ຫັ້ນເດ ຕາເຈົ້າຢາກເບິ່ງແນວງາມຫຼືແນວຂີ້ຮ້າຍ? ເບິ່ງແນວງາມ. ຫັ້ນ ມັກຄືກັນເບິດ. ເອົາແຫຼະເນາະ. ດັງນີ້ຢາກດົມແນວຫອມຫຼືແນວເໝັນ? ຫັ້ນ ມັນແບບນີ້ຕອບຄືກັນເບິດ. ແລ້ວຢູ່ເດ້ ຢາກຢູ່ບ່ອນສະບາຍຫຼືບ່ອນທຸກ? ຫັ້ນນະ ຄົນລະມັນຊິຕອບອອກມາສຽງດຽວ ມັກຄືກັນຂໍ້ນັ້ນນະ ແຕ່ວ່າຄວາມຄິດນີ້ມັນອາດຊິບໍ່ຄືກັນ. ການທຳງານລ້ຽງຊີວິດນີ້ເນາະ. ໂດຍ. ແຕ່ວ່າທາງມັກນີ້ມັກໄປທາງດຽວ ທາງດຽວ ການຈ່າຍ ປາກນີ້ ທາງດຽວ ເຊື່ອວ່າແຕ່ລະຄົນນີ້ຢາກແນວແຊບ ບໍ່ຢາກແນວບໍ່ແຊບເນາະ. ໂດຍ. ຫັ້ນ ບໍ່ບອດລະ ໂອ້ຍ ຈັກຊິວ່າແນວໃດລະພີ່ນ້ອງເອີຍ ຖາມລຸງລາວກໍມັກຄືກັນ ອັນນີ້ແຫຼະຄົນເຮົາ ແຕ່ວ່າຄວາມຄິດນີ້ມັນອາດຊິຕ່າງມຸມມອງແດ່ຈັກໜ້ອຍ ແຕ່ວ່າຄວາມຖືກຕ້ອງນີ້ມັນຖືກຕ້ອງຄືກັນເບິດເນາະ ໂຕໃດຖືກລະເອົາ ໂຕໃດຜິດລະຖິ້ມ ບໍ່ວ່າຢູ່ໃສ ຫັ້ນນະ ເລື່ອງນ້ອງອາເບີຍຄືກັນນີ້ ແລ້ວແຕ່ເຈົ້າຊິຕັດສິນບາດນີ້ ເພາະວ່ານ້ອງອາເບີຍຜິດເຈົ້າກໍຈັດການ ບໍ່ຜິດເຈົ້າກໍຕ້ອງປົກປ້ອງເອົາຫຼານເດ້ ເພື່ອຄວາມຍຸຕິທຳຂອງມະນຸດເຮົານີ້ແຫຼະ. ການຢູ່ພີ້ບໍ່ແມ່ນວ່າໄລ່ຫຼານໜີ ບໍ່ແມ່ນ ການຢູ່ພີ້ໃຫ້ເຄັ່ງຄັດ ເພາະວ່າທາງນີ້ແຫຼະ ໃນບ້ານເພິ່ນນີ້ແຫຼະ ບ້ານເມືອງເພິ່ນ. ໂດຍ ເຈົ້າຢູ່ແບບວ່າຕົກ ເຂົາເອີ້ນວ່າຄົນຊິລີຊະເນາະ ກໍບໍ່ໄດ້ ຢູ່ເຫິງກໍບໍ່ໄດ້. ຄືເລື່ອງຂອງພໍ່ລຸງນີ້ບໍ່? ໂດຍ ອັນເຫິງຫຼາຍກໍບໍ່ໄດ້ ເຮົາຕ້ອງສົ່ງເມືອພຸ້ນແຫຼະ ເຮົາສົ່ງໃຫ້ນ້ອງເຮົາເນາະ ເພາະວ່າພີ່ນ້ອງພໍ່ແມ່ເຮົາກໍຢູ່ພຸ້ນ ສົມມຸດວ່າ ເຮົາກໍຢູ່ເຮືອນເກົ່າເຮືອນແກ່ ແຕ່ກີ້ກໍຢູ່ນຳກັນຢູ່ພຸ້ນ. ແມ່ນ. ກໍມີແຕ່ມອບໃຫ້ທາງພຸ້ນ. ເອົາແນວນີ້ ໃນຄວາມຄິດເຫັນຂອງຂ້ອຍເດີ ອັນນີ້ກໍຖືກກໍເອົາ ຜິດກໍຖິ້ມເດີລຸງ. ຂ້ອຍຄິດວ່າ ຖ້າເກີດວ່າເມືອຢູ່ພຸ້ນບໍ່ມີຜູ້ເຊັນຮອງຮັບເອົາອີ່ຫຼີ ແລ້ວລົມກັນກັບຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນຊື້ດິນ ແລ້ວຂາຍແລ້ວໃຫ້ນ້ອງອາເບີຍເມືອຊື້ດິນຢູ່ເຮືອນເມຍລາວເອງ. ແມ່ເມຍລາວນີ້ຕ້ອງບໍ່ຖິ້ມຢູ່ແລ້ວ ຖິ້ມລູກ ເຊື່ອບໍ່? ໃຫ້ເຂົາເມືອຢູ່ພຸ້ນ. ໂດຍ. ອັນນີ້ກໍໃນຄວາມຄິດສ່ວນຕົວເດີ ຖ້າຖືກກໍເອົາ ຜິດກໍໃຫ້ຖິ້ມ ບໍ່ຖືສາກັນ. ໂດຍ. ຫຼືລຸງຄິດວ່າຈັ່ງໃດເຈົ້າ? ວ່າແຕ່ຊື້ຢູ່ພຸ້ນ ຊື້ຢູ່ໃສກໍໄດ້ຫັ້ນນະ. ໂດຍ. ຊື້ເອົາບ່ອນທີ່ຜູ້ເຂົາຮອງຮັບເອົາຫັ້ນແຫຼ້ວ ຈັ່ງໃດເນາະ. ແມ່ເຖົ້າມັນ. ເພາະວ່າເປັນຄອບຄົວຫັ້ນນະ ບ່າວບອດ. ສົມມຸດວ່າເຈົ້າມີ ສົມມຸດວ່າຊິມາຊື້ຢູ່ພີ້ນີ້ເນາະ ເຈົ້າກໍເຮັດໃບຫຍຸ້ງຍອກຫຍຸ້ງຍ້າຍມາ. ກໍແມ່ນຢູ່ ຄັນ ມີຄົນຮອງຮັບໃນບ້ານທາງນັ້ນ ຮອງຮັບອີ່ຫຍັງມາແບບນີ້ຫັ້ນນະ ກໍໄດ້ຄືກັນ. ໄດ້ ຄັນມີຜູ້ຮອງຮັບ ວ່າອັນນັ້ນນະມັນເປັນດິນຂອງອາເບີຍ ຊື່ຂອງອາເບີຍຢູ່ແລ້ວ ເຮືອນອາເບີຍ. ຄັນໃນບ້ານ ຫຼືວ່າການຈັດຕັ້ງເພິ່ນບໍ່ຮອງຮັບເອົາ ເຮົາກໍຢູ່ບໍ່ໄດ້ຄືເກົ່າ ເຖິງຊິເປັນຂອງເຮົາກໍຢ່າ. ຢູ່ບໍ່ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄືຂ້ອຍກໍບໍ່ເປັນລູກຮັກກໍເປັນໄປບໍ່ໄດ້ຄືກັນ. ຄົນເກີດນະຫັ້ນ ຢູ່ນະຫັ້ນແຕ່ຈະໄດ້ແຫຼະ ນາ. ອັນນັ້ນກະ ແມ່ກໍຢູ່ນະຫັ້ນ ໄປສົງກໍຢູ່ນະຫັ້ນ ຈົນຕາຍກັບນະຫັ້ນ. ອັນນີ້ກະມັນເປັນຄວາມຄິດ ພໍ່ກໍຢູ່ຕາຍກັບນະຫັ້ນ ສ່ວນຕົວຂອງຂ້ອຍ ຫຼືພໍ່ແພດຄິດວ່າແນວໃດ ພໍ່ລູກແພດ? ໂດຍ. ຊິໄດ້ບ່າວຈ້ອຍບໍ່ມາເນາະ ຊິຖາມບ່າວຈ້ອຍເນາະ. ແມ່ນ. ເອົາ ໂອເຄລຸງເອີຍ ມື້ນີ້ເຂົ້າມາກະຊ່ຳນີ້ແຫຼະ ຂ້ອຍຈັ່ງມາປຶກສາກັບເຈົ້ານະເນາະ. ໂດຍ. ຈັ່ງໃດກະໃຫ້ເຈົ້າຕັດສິນເດີບາດນີ້ເດີລຸງເດີ. ໂດຍ. ເພາະວ່າເລື່ອງນີ້ມັນບໍ່ແມ່ນເລື່ອງນ້ອຍໆແລ້ວ ເຖິງຄວາມເປັນຢູ່ຂອງຊີວິດຂອງມະນຸດຜູ້ໜຶ່ງແລ້ວ. ແລ້ວແຕ່ຊິຕັດສິນໃຈຜູ້ປົກຄອງເນາະ. ໂດຍ ເພາະວ່າເຮົານີ້ຊ່ອຍຫຍັງບໍ່ໄດ້ຫຼາຍ ຊ່ອຍໄດ້ເທົ່າທີ່ຊ່ອຍ. ອັບຄລິບລົງໄປໃຫ້ FC ເບິ່ງ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ຮັກແພງນ້ອງອາເບີຍເບິ່ງເນາະ ເລື່ອງມັນເປັນແນວໃດແນວໃດຫັ້ນນະ. ຂ້ອຍຊິໄດ້ຈົບຄລິບແລ້ວເດ້ ພໍ່ລຸງແພດເອີຍ ຂ້ອຍເບິ່ງຮອດເຊົ້າແລ້ວຂອງຂ້ອຍ. ໂດຍ ໂດຍ ເອົາ ເອົາ ໂອເຄ ຂອບໃຈລຸງຫຼາຍໆເດີ ທີ່ໃຫ້ຄຳປຶກສາເດີ. ໂດຍ ເອົາ ສະບາຍດີ FC. ໂດຍ ສະບາຍດີພີ່ນ້ອງເອີຍເນາະ ນະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍ. ອ້າວ ພີ່ນ້ອງ ເອີຍ ບໍ່ໄດ້ອັນນັ້ນ ຕ້ອງແຜກກັນ ບໍ່ຈັກຄວາມລົມພີ່ນ້ອງເນາະ ມາບອດລົມເພິ່ນກັບພໍ່ລຸງພີ່ນ້ອງເອີຍ. ມີແຕ່ວ່າຝາກຕິດຕາມນຳກັນ ກໍຈົບຄລິບຊ່ຳນີ້ແຫຼະພີ່ນ້ອງເອີຍ ພີ່ນ້ອງເນາະ. ນະ ພີ່ນ້ອງເອີຍ ຈະຫາທາງຊ່ອຍນ້ອງອາເບີຍ ພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ. ຄລິບນີ້ກໍໄດ້ເນາະ ບໍ່ມີຫຍັງຫຼາຍນະ ພີ່ນ້ອງເອີຍເນາະ. ບໍ່ມ່ວນບໍ່ຄັກບໍ່ແນ່ກໍຄອມເມັນຕິເຕືອນກັນເຂົ້າມາໄດ້ພີ່ນ້ອງເອີຍເນາະ. ຊິໄດ້ຂໍໂຕ ເພາະວ່າບ່າວບັດກະບາງເທື່ອບາງຄຳບາງຂັ້ນບາງຕອນກໍອາດຊິຮູ້ເທົ່າບໍ່ເຖິງການກໍມີພີ່ນ້ອງເອີຍ. ບ່າວບັດເວົ້າອອກໄປກະຕາມທີ່ບ່າວບັດໄດ້ເບິ່ງໄດ້ເຫັນ ໄດ້ສຳຜັດຕົວຈິງໃນເລື່ອງລາວຫັ້ນແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ບາຍບາຍ ຄລິບໜ້າພົບພໍ້ກັນເນາະ. ຈັ່ງໃດກໍຝາກເປັນກຳລັງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີ. ສະບາຍດີ.